ຊຶ່ງວ່າມາຕິດຕາມທາງດ້ານບໍລິສັດສະຕາໂທລະຄົມຢູນິເທວ ຊຶ່ງວ່າເປີດບໍລິການຂົນສົ່ງຢູນິເທວໂລຈິສຕິກ ບໍລິສັດທຳອິດຂອງລາວທີ່ມີລະບົບຂົນສົ່ງທັນສະໄໝທີ່ສຸດນັ້ນເອງ. ຈັດຂຶ້ນໃນວັນທີ 15 ຕຸລາ 2025 ນີ້ ທີ່ນະຄອນຫຼວງວຽງຈັນ ເພື່ອສະເຫຼີມສະຫຼອງວັນຄົບຮອບ 16 ປີແຫ່ງການກໍ່ຕັ້ງບໍລິສັດສະຕາໂທລະຄົມຢູນິເທວ ຊຶ່ງເປັນໜຶ່ງໃນບໍລິສັດສະມາຊິກຂອງບໍລິສັດຫຸ້ນສ່ວນລົງທຶນສາກົນຫວຽດເທວ ປະຈຳ ສປປ ລາວ ໄດ້ຈັດພິທີເປີດບໍລິການຂົນສົ່ງຢູນິເທວໂລຈິສຕິກຢ່າງເປັນທາງການ ຢູ່ນະຄອນຫຼວງວຽງຈັນ ສປປ ລາວ ໂດຍການເປັນປະທານຮ່ວມຂອງສະຫາຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ແລະ ສະຫາຍ ພົນເອກ ຟານ ວັນຢ່າງ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສສ ຫວຽດນາມ, ມີລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງ ສສ ຫວຽດນາມ ປະຈຳ ສປປ ລາວ, ມີຄະນະນຳກະຊວງ, ອົງການ, ຂະແໜງການ ພ້ອມດ້ວຍບັນດາແຂກເຂົ້າຮ່ວມ. ເພື່ອສືບຕໍ່ພາລະກິດໃນຖານະຜູ້ນຳຕະຫຼອດ 16 ປີ ໃນການສ້າງໂຄງຮ່າງພື້ນຖານດ້ານໂທລະຄົມມະນາຄົມ, ຢູນິເທວໄດ້ຕັດສິນໃຈລົງທຶນໃນຂະແໜງຂົນສົ່ງໂລຈິສຕິກ ດ້ວຍຍຸດທະສາດທີ່ມີແບບແຜນ ແລະ ຂະໜາດໃຫຍ່. ຢູນິເທວໂລຈິສຕິກສ້າງຕັ້ງຂຶ້ນໂດຍມີເປົ້າໝາຍເພື່ອກາຍເປັນບໍລິສັດຂົນສົ່ງອັນດັບໜຶ່ງໃນ ສປປ ລາວ, ປະກອບສ່ວນຫຼຸດຜ່ອນຕົ້ນທຶນດ້ານການຂົນສົ່ງຂອງປະເທດໃຫ້ເຫຼືອ 15 ສ່ວນຮ້ອຍຂອງ GDP ແລະ ສ້າງວຽກເຮັດງານທຳຫຼາຍກວ່າ 30,000 ຕຳແໜ່ງໃຫ້ກັບປະຊາຊົນລາວ ແລະ ເພື່ອເຮັດໃຫ້ເປົ້າໝາຍນີ້ເປັນຈິງ, ຢູນິເທວໂລຈິສຕິກຈະສ້າງລະບົບນິເວດໂຄງຮ່າງພື້ນຖານທີ່ຄົບຖ້ວນ, ເຊິ່ງປະກອບມີສູນກາງຂະໜາດໃຫຍ່ສາມແຫ່ງໃນເຂດເສດຖະກິດທີ່ແຂວງອຸດົມໄຊ 3 ເຮັກຕາ, ນະຄອນຫຼວງວຽງຈັນ 7.2 ເຮັກຕາ ແລະ ແຂວງສະຫວັນນະເຂດ 5 ເຮັກຕາ, ເຊິ່ງເຮັດໜ້າທີ່ເປັນສາງເກັບສິນຄ້າແບບຄົບວົງຈອນ. ພ້ອມນັ້ນຍັງມີຄັງເກັບສິນຄ້າທຸລະກິດຫົກແຫ່ງຢູ່ດ່ານຊາຍແດນຍຸດທະສາດກັບຫວຽດນາມ, ໄທ ແລະ ຈີນ ທີ່ມີຈຸດບໍລິການ 1,500 ແຫ່ງ, ກວມເອົາທັງ 18 ແຂວງທົ່ວປະເທດ, ເຊິ່ງຫຼາຍກວ່າຄູ່ແຂ່ງລາຍໃຫຍ່ທີ່ສຸດໃນປັດຈຸບັນເຖິງສອງເທົ່າ. ເຊິ່ງວ່າເພື່ອເປັນການຮັບປະກັນເຊື່ອມຕໍ່ໄປເຖິງທຸກໆບ້ານ, ການຈັດຕັ້ງເຄືອຂ່າຍການຂົນສົ່ງອັດສະລິຍະທີ່ປະສົມປະສານເສັ້ນທາງທາງບົກລະຫວ່າງແຂວງ 306 ເສັ້ນທາງ, ພ້ອມຄຳໝັ້ນສັນຍາໃນການຈັດສົ່ງສູງສຸດພາຍໃນ D+3, ເຊິ່ງວ່າເສັ້ນທາງອາກາດທັງພາຍໃນ ແລະ ຕ່າງປະເທດ ແລະ ເສັ້ນທາງລົດໄຟທີ່ເຊື່ອມຕໍ່ລາວ-ຈີນ ແລະ ລາວ-ໄທ. ນອກຈາກນີ້, ຢູນິເທວໂລຈິສຕິກຍັງມີການບໍລິການເພີ່ມມູນຄ່າເຊັ່ນ ບໍລິການເກັບເງິນປາຍທາງ COD, ການປະກັນໄພສິນຄ້າ, ສາງອັດສະລິຍະ ແລະ ທີ່ສຳຄັນແມ່ນບໍລິການຈັດສົ່ງຮັບເອກະສານທາງລັດຖະການ, ເຊິ່ງຊ່ວຍໃຫ້ປະຊາຊົນລວມທັງພາກສ່ວນທຸລະກິດປະຢັດເວລາ ແລະ ຄ່າໃຊ້ຈ່າຍໃນການເດີນທາງໄດ້ສູງສຸດ. ໂຄງການຢູນິເທວໂລຈິສຕິກບໍ່ພຽງແຕ່ມີຄວາມໝາຍທາງດ້ານເສດຖະກິດເທົ່ານັ້ນ, ແຕ່ຍັງເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືດ້ານຍຸດທະສາດທີ່ໝັ້ນຄົງລະຫວ່າງລາວ ແລະ ຫວຽດນາມ. ແລະ ໂຄງການນີ້ຄາດວ່າຈະເຮັດໃຫ້ຄຳໝັ້ນສັນຍາຂອງການຮ່ວມມືລະຫວ່າງສອງລັດຖະບານ, ສອງກະຊວງປ້ອງກັນປະເທດເປັນຈິງຂຶ້ນ, ໂດຍການຂະຫຍາຍການເຊື່ອມໂຍງຈາກໂທລະຄົມມະນາຄົມໄປສູ່ໂລຈິສຕິກ ແລະ ດ້ວຍການເປີດການບໍລິການຂົນສົ່ງຢູນິເທວໂລຈິສຕິກ ໄດ້ຢັ້ງຢືນເຖິງບົດບາດການເປັນຜູ້ນຳໃນການນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ນະວັດຕະກຳທີ່ສ້າງສັນ ເພື່ອຮັບໃຊ້ປະຊາຊົນ ແລະ ໜ່ວຍງານລັດຖະບານຂອງ ສປປ ລາວ ຕື່ມອີກ. ການບໍລິການຂົນສົ່ງຢູນິເທວໂລຈິສຕິກເປັນຂີດໝາຍອັນສຳຄັນ ບໍ່ພຽງແຕ່ສະຕາໂທລະຄົມເທົ່ານັ້ນ, ແຕ່ຍັງລວມເຖິງວົງການໂລຈິສຕິກຂອງ ສປປ ລາວ, ເຊິ່ງຈະເປີດທາງໄປສູ່ອະນາຄົດທີ່ສິນຄ້າສາມາດໄຫຼວຽນໄດ້ໄວຂຶ້ນ ແລະ ມີປະສິດທິພາບຫຼາຍຂຶ້ນ, ປະກອບສ່ວນເຂົ້າໃນຄວາມຈະເລີນຮຸ່ງເຮືອງຂອງປະເທດ ແລະ ເພີ່ມທະວີສາຍພົວພັນມິດຕະພາບອັນພິເສດລະຫວ່າງລາວ ແລະ ຫວຽດນາມໃຫ້ແໜ້ນແຟ້ນຍິ່ງຂຶ້ນນັ້ນເອງ, ທ່ານຜູ້ຊົມ. ຖືວ່ານີ້ກໍເປັນທາງດ້ານການເປີດ ໂລຈິສຕິກ ກໍຄືການຂົນສົ່ງທີ່ວ່າມີຄຸນນະພາບ ແລະ ກໍທັນສະໄໝຈາກທາງຢູນິເທວນັ້ນເອງທ່ານຜູ້ຊົມເນາະ. ເປັນບໍລິສັດສະຕາໂທລະຄົມທີ່ເພິ່ນກໍໄດ້ມີການເປີດໃຫ້ການບໍລິການເພື່ອຄວາມສະດວກສະບາຍໃຫ້ກັບພໍ່ແມ່ປະຊາຊົນ ແລະ ກໍທາງພາກລັດຖະບານ ໃນການຂົນສົ່ງສິນຄ້າຕ່າງໆ ລວມໄປເຖິງເອກະສານທີ່ສຳຄັນນັ້ນເອງ ເພື່ອຫຼຸດຜ່ອນເວລາຂອງທ່ານ ແລະ ກໍໃຫ້ຄວາມສະດວກສະບາຍນັ້ນເອງທ່ານຜູ້ຊົມເນາະ. ຖືວ່ານີ້ກໍເປັນການບໍລິການທີ່ດີທີ່ພວກເຮົາຢາກຈະຝາກໃຫ້ທ່ານຜູ້ຊົມຕິດຕາມໄປນຳກັນ.